ຊິພາເຖິງຜູ້ຊາຍເນາະ ຫັ້ນນາ ຖາມແດ່ ບັດຜູ້ຍິງຄືຂ້ອຍນີ້ນາ ຄ່າດອງບໍ່ແພງນີ້ເນາະ ມີແຕ່ໄກ່ນ້ອຍໂຕໜຶ່ງ ແລ້ວກະເງິນ 10,000 ກີບນີ້ນາ ຈັ່ງໃດຈຶ່ງບໍ່ມີຄົນເອົາຂ້ອຍນີ້ນາ ຂ້ອຍກະງົງຫັ້ນນາ. ບັດໂຕຜົວທີ່ຄ່າດອງ 50 ລ້ານ ຄຳບາດໜຶ່ງ ງົວຄວາຍແປດເກົ້າໂຕນະ ເຂົາມັກ. ຈັ່ງໃດເຂົາຈຶ່ງມັກຄ່າດອງມັນແພງຫັ້ນນະ? ບັດຂ້ອຍໂຕຄ່າດອງບໍ່ແພງ ເຂົາບໍ່ເອົາ. ຂ້ອຍກໍງົງຫັ້ນນະ ຜູ້ຊາຍຫັ້ນນະເນາະ ຈັກວ່າເຂົາໂງ່ ຈັກວ່າເຂົາສະຫຼາດຫັ້ນນະ. ບັດໂຕຂ້ອຍນີ້ນະ ຄ່າດອງບໍ່ແພງນີ້ນະ ເງິນ 10,000 ຊື້ໄກ່ນ້ອຍໂຕໜຶ່ງນີ້ຍັງບໍ່ມີຜູ້ຢາກເອົາເລີຍ. ຂ້ອຍກໍຍອມຫັ້ນນະ ມີທຸກຢ່າງຄືເຂົາມີດອກຫັ້ນນະ ຈັ່ງໃດຈຶ່ງບໍ່ເອົານະ ຂ້ອຍຍັງງົງຫັ້ນນະ. ເອົາກໍເອົາຄົນທີ່ວ່າຄ່າດອງຄຳບາດໜຶ່ງ ງົວອີກສອງໂຕ ເງິນອີກ 30 ລ້ານ ຈັ່ງໃດຈຶ່ງວ່າຢາກເອົາຫັ້ນນະ? ບັດໂຕຂ້ອຍໂຕຖືກໆນີ້ນະ ເງິນ 10,000 ກີບ ໄກ່ໂຕນ້ອຍໂຕໜຶ່ງນີ້ ກໍຍັງບໍ່ຢາກເອົາຫັ້ນນະ. ຂ້ອຍຖາມເລີຍວ່າຜູ້ຊາຍຫັ້ນນະ ຜູ້ເຈົ້າໂງ່ ຫຼືຜູ້ເຈົ້າສະຫຼາດ?